ນີ້ກໍຈະເປັນໂຊນໜຶ່ງເດ້ພີ່ນ້ອງ ໂຊນໄກ່ກະດູກດຳເຮົານີ້. ອັນນີ້ຈະເປັນໄກ່ກະດູກດຳ ດຳເລືອດຮ້ອຍເດີ. ຈະມີຕົວຜູ້ ຜູ້ກັບຕົວແມ່ ແມ່ໜຶ່ງແມ່ນເກີດລູກແລ້ວເນາະ ເກີດລູກໄດ້ເຈັດແປດໂຕ ກໍຄືເຮົາປ່ອຍອອກໄປແລ້ວ. ອັນນີ້ ໂຕນີ້ຈະເປັນຜູ້ເມຍ ຜູ້ກັບແມ່ຫັ້ນແຫຼະ ກຳລັງໄຂ່ໄດ້ເຈັດແປດໜ່ວຍ ແມ່ ຕົວແມ່ນີ້ ດຳພີ່ນ້ອງ ດຳງາມ ຊີ້ນດຳປຶດເລີຍແຫຼະ ດຳຮ້ອຍເນາະ. ອັນນີ້ນະ ຈະເປັນເຮົາຈະລ້ຽງສວຍງາມເດີ ໄກ່ຢູ່ສວນຢູ່ຄອກເຮົານີ້ ເຮົາຈະບໍ່ໄດ້ກິນໄກ່ເຈົ້າຂອງເດ້ພີ່ນ້ອງເອີຍ ເພາະວ່າລ້ຽງມາເທົ່າໃດປີເນາະ ຫຼາຍປີແລ້ວ ກໍບໍ່ເຄີຍກິນໄກ່ໃນຄອກຈັກເທື່ອ. ກໍສາເຫດເປັນຫຍັງວ່າຈະບໍ່ກິນ ຍ້ອນວ່າເຮົາບໍ່ເຄີຍກິນຈັກເທື່ອ. ຖ້າວ່າຢາກກິນເປັດກິນໄກ່ ກໍມີແຕ່ຊື້ທາງນອກມາກິນ ໄກ່ຢູ່ເຮືອນເຮົາມັນຈະບໍ່ໄດ້ກິນເດ້ ສົງສານມັນພີ່ນ້ອງເອີຍ ບໍ່ກ້າກິນ ກິນບໍ່ລົງເນາະ ເພາະວ່າເຮົາຄວາມຜູກພັນກັບມັນຫັ້ນນະ ຮັກແພງ ຈັບບ່າຍອຸ້ມຕັ້ງແຕ່ນ້ອຍໆ ໃຫຍ່ມາບັດຊິມາກິນ ກິນກັນບໍ່ໄດ້ ສົງສານນະ ເປັນການສົງສານເນາະ. ອັນນີ້ຈະເປັນໄກ່ດຸກດຳເດ້ພີ່ນ້ອງ ໄດ້ເຈັດແປດໜ່ວຍນະ ເດ້ ເຫັນບໍ່ ຫາກຍັງບໍ່ພັກຢູ່ເດ້ນີ້.